ຄົນເຈັບຊື່ວ່າພໍ່ສອນ ອາຍຸ 38 ປີ ຢູ່ບ້ານບຸງແກ້ວ ເມືອງສຸຂຸມາ ແຂວງຈຳປາສັກ. ເຂົ້າມານອນໂຮງໝໍໃນວັນທີ 14 ເດືອນ 5 ດ້ວຍອາການທີ່ວ່າມີການກຳແດດປາຍມືປາຍຕີນ, ຫາຍໃຈໄວ, ກະວົນກະວາຍ, ສັບສົນ, ຢູ່ຍາກ, ຂົນຂວາຍ, ສາເຫດຈາກການຂາດອົກຊີ. ດັ່ງນັ້ນ ແຜນການໂຮງໝໍຈຶ່ງໄດ້ມີການໃຫ້ອົກຊີແກ່ຄົນເຈັບ. ສະບາຍດີແມ່ ເປັນພີ່ນ້ອງຄົນເຈັບບໍ່ເດ? ຄົນເຈັບຊື່ຫຍັງ? ຢູ່ບ້ານໃດ? ເມືອງໃດ? ໂດຍ ມື້ນີ້ລູກຊື່ແຟນຕາ ວິມພາລະວັນ. ແຜນໂຮງໝໍແມ່ນໄດ້ມາໃສ່ອົກຊີໃຫ້ພໍ່ສອນເດີ ເນື່ອງຈາກວ່າມີການຂາດອົກຊີທີ່ເບົາບາງ, ເຊິ່ງຄ່າອົກຊີຂອງພໍ່ຕອນນີ້ຈະຢູ່ທີ່ 92. ຈຸດປະສົງເພື່ອໃຫ້ພໍ່ໄດ້ຮັບອົກຊີທີ່ພຽງພໍ ແລະ ຈະເຮັດໃຫ້ຟື້ນຕົວໄດ້ໄວຂຶ້ນ. ຂໍອະນຸຍາດເດີ. ໂດຍ ແລ້ວລະເດີ ເຊີນເຂົ້າພັກຜ່ອນຕາມສະບາຍ ຫ້າມໄປໃກ້ບັ້ງອອກຊີ ຫ້າມຫຼິ້ນໂທລະສັບ ຫ້າມໄຕ້ທູບໄຕ້ທຽນໃກ້. ຄົນເຈັບຢູ່ຫ້ອງເບີ 5 ຕຽງ 2 ຕິດຕາມແມ່ນມີອາການດີຂຶ້ນ.